ບໍ່ອອກໄດ້ເລີຍ ຈຶ່ງສາມສີ່ຄອບຄົວເຮົາຢູ່ນີ້ແມ່ນບໍ່ອອກໄດ້ເລີຍນະ ເພາະວ່າເພິ່ນເປັນແລ້ວມາກໍຕາຍເລີຍແຫຼະ. ເບິ່ງສະພາບເຮືອນ ໂດຍ ສະພາບບ້ານ ສູ້ໆເດີແມ່ເດີ. ໂດຍ ສູ້ໆ. ອັນນີ້ຈະເປັນໂຮງຮຽນທົ່ງໃຈໃຕ້ເນາະ ເຮົາຈະມາແຈກປຶ້ມໃຫ້ນ້ອງໆຢູ່ໂຮງຮຽນນີ້. ຂອບໃຈແດ່ ຂອບໃຈແດ່ ໃຫ້ 20 ຄູ່ເລີຍ ຂອບໃຈ. ອັນນີ້ 20 ຄູ່ເນາະ ອັນນີ້ແມ່ນ 20 ຄູ່ນຳຜ້າອະນາໄມຂອງຫ້ອງຮຽນເນາະ. ມາແລ້ວ ມາແຕ່ເຊົ້າໄດ້ຫ້ອງດຽວ ໄດ້ແຕ່ຫ້ອງດຽວເນາະ. ອັນນີ້ຈະເປັນໂຮງຮຽນບ້ານໃຈໃຕ້ເນາະ ຮຽນຖືກນ້ຳຖ້ວມ ຖືວ່າສະພາບໜັກເລີຍນີ້. ໂອ້ ຕາອີ່ຕົນເນາະ ນີ້ໃຫ້ເບິ່ງສະພາບຮຽນເນາະ. ຂີ້ຕົມ. ອັນນີ້ຈະເປັນໂຮງຮຽນທີ່ຖືກນ້ຳພັດໄປເນາະ ຖືວ່າພັງໝົດເລີຍນີ້ ຖືກນ້ຳພັດ ປ້າ ແບບໝົດເລີຍນະ ເຫັນໄໝ ໂຮງຮຽນພັງໝົດເລີຍ ຖືວ່າໂຮງຮຽນນີ້ພັງໝົດເລີຍທຸກຄົນ ບໍ່ເຫຼືອຫຍັງເລີຍ. ຕາຍຕົນເນາະ ໃຄແຕ່ວ່ານັກຮຽນບໍ່ຢູ່ ຄັນຖ້ານັກຮຽນຢູ່ນະ ຂ້ອຍຄິດພາບບໍ່ອອກເລີຍວ່າຈະເກີດຫຍັງຂຶ້ນຫັ້ນນະ ແບບໂຄດຫົດຫູ່ເລີຍ ແບບ ຄືວ່າພັງໝົດເລີຍນີ້ ຖືກນ້ຳພັດພັງໝົດ ຈຳພື້ນເລີຍ. ນີ້ເນາະຈະເປັນໂຊນທີ່ເປັນເຮືອນເປັນດິນເນາະ ແຕ່ວ່າຖືກນ້ຳພັດໄປເລີຍ ຖືວ່າບໍ່ເຫຼືອຫຍັງຈັກຢ່າງເລີຍ ຖືວ່າໝົດທຸກຢ່າງແລ້ວທີ່ເປັນເຮືອນຢູ່ນີ້ ແມ້ກະທັ່ງດິນກໍຖືກນ້ຳພັດໄປເລີຍ. ເດີທຸກຄົນ ເຮືອນທີ່ຂ້ອຍໃຫ້ເບິ່ງກີ້ນີ້ນະ ເປັນເຮືອນລາວເນາະ ທີ່ວ່າຖືກນ້ຳພັດໄປໝົດເລີຍ ບໍ່ເຫຼືອຫຍັງຈັກຢ່າງເລີຍ. ເຮົາມີນັ້ນເດ້ ເຮົາມີໃຫ້ເຈົ້າ ເສົາໄຟແມ່ນບໍ່ນີ້? ມີເທົ່າໃດເນາະນີ້ເນາະ? ເສົາໄຟລົງ ເສົາໄຟ ເຮົາທັງເສົາໄຟໂຮງຮຽນ ເສົາໄຟ ເນາະ ເຮົາບໍ່ຮູ້ມັນເທົ່າໃດ ແຕ່ເຮົາຊິໃຫ້ເຈົ້າເບິດນີ້ແຫຼະ ຊ່ວຍກັນ ຊ່ວຍກັນໄດ້ ໂດຍ ສູ້ໆໄດ້ ໂອ້ໂຫ ໄປເບິດເຮືອນ ນັ້ນແຫຼະ ໜັກ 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 ໜັກ. ໃນສິ່ງສຳຄັນ ໂອ້ ນ້ຳຜິດປົກກະຕິແລ້ວ ເຂົາອອກຈາກສະໜາມບິນມາກໍນ້ຳລືມຖ້ວມເຂົ້າແລ້ວ ເຮົາກໍເລີຍເອົາລູກເອົາເມຍອອກ. ໂອ້ ໃຄແຕ່ເອົາລູກເມຍອອກທັນເນາະ. ໂອ້ ເອົາຫຼັງນີ້ເລີຍ ແມ່ນໆ ເຮືອນເພິ່ນເລີຍທີ່ນ້ຳພັດໄປນະ. ເບິດຫຼັງເລີຍ ເຮົາວ່າໄດ້ເລີຍແບບ ທີ່ວ່າບໍ່ເຫຼືອ ເອົາແຕ່ໂຕລອດ ເພິ່ນກໍແບບໃຈແຂງຈົນເນາະ ເພາະວ່າທຸກຢ່າງແບບຫາຍໄປພາຍໃນພິບຕາເລີຍ ເພາະວ່າເລີ່ມຈາກສູນເລີຍເນາະຕອນນີ້ເນາະ. ແມ່ນ ທຸກຢ່າງເລີ່ມຈາກສູນອີກແລ້ວ. ໂດຍ ສູ້ໆໄດ້ເດີ ເປັນກຳລັງໃຈໃຫ້. ຂອບໃຈ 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 ຂອບໃຈ. ວ່າຕອນນີ້ເຮົາຈະໄປແຈກສົ່ງໃຫ້ນ້ອງໆເນາະ ນ້ອຍ ສົ່ງນັກຮຽນນະ ຈັບເອົາຖົງໜຶ່ງ ມີຈັກຄົນເກາະ? ເດັກນ້ອຍສ່ຳພວກນ້ອງມີຈັກຄົນ? ເອົາອີກຖົງໜຶ່ງ. ໂອເຄ ມີອັນສົ່ງນັກຮຽນໃຫ້ເດັກນ້ອຍນະ. ມີເດັກນ້ອຍຈັກຄົນ? ລູກສອງຄົນ. ລູກສອງຄົນຫວາ? ໂດຍ. ເອົາໄປຊອງເລີຍ. ໂດຍ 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 ໂດຍ. ຂອບໃຈຫຼາຍໆເດີ. ໂອເຄເນາະ ຖ້ວມຮອດໃສບາດນີ້? ຖ້ວມໝົດເດ້. ໂອ້ ແລ້ວກໍໄໝ້ຫຼາຍ ເຄື່ອງໄຫຼໄປໝົດ. ໂອ້ ເຄື່ອງໄຫຼໝົດເນາະ. ນ້ຳລືມກໍສີ່ຫ້າຕຸກໃຫຍ່ ເອົາຕອນເຊົ້າເລີຍ 1 ໂມງແມ່ນລະກວາດໄປໝົດ. ໂອ້ ແລ້ວກໍເຄື່ອງນຸ່ງກໍຊັກໄວ້ ເຈັບແຂນດຽວນີ້ ໜຶ່ງບໍ່ໄດ້ເບິ່ງນີ້ນະ. ເພາະນ້ຳມັນມາແຮງຫວາ? ມາແຮງ ຕຽວ ຕຽວແທ້ໆວ່າ ພວະພະ ພວະພະ ແມ່ກໍແລ່ນຕີນກໍຈົນຈີ້ໝົດ. ໂດຍ ແລ່ນເອົາເຄື່ອງຫັ້ນນະ ບໍ່ໄດ້ເຄື່ອງຫັ້ນ ໄຫຼສຳເລັດແລ້ວກໍເອົາກັນນັ່ງເບິ່ງ ຄະນີ້ຄ່ອຍໄປແຕ່ນ້ອຍແຕ່ນ້ອຍ ເມື່ອຍແລ້ວກໍພັກຜ່ອນ. ໂດຍ ໜ້າກໍເຮັດອີກ ທີນີ້ເມື່ອຍ. ແລ້ວໃຄແຕ່ແບບອັນ ມັນມາຕອນຊ່ວຍເນາະ. ໂດຍ ຄືນກາງຄືນແມ່ນຕາຍດອກແມ່ນະ ອອກ ອອກບໍ່ໄດ້ ຕາຍດອກ. ເຫັນແບບສະພາບແຕ່ຫຼັງເຮືອນແບບບາງບ່ອນກໍຖ້ວມຫຼັງຄາເນາະ. ອີ່ມັນຫຼີໂຕ ມັນຍັງມາ 1 ໂມງກາງເວັນ. ໂດຍ ເພິ່ນມາຕອນຄືນແມ່ນ ໂອ້ຍ ບໍ່ເຫຼືອແລ້ວຫຼໍແມ່ນະ ທຳເຮືອນໂລມຄືເພິ່ນເນາະ. ໂດຍ ເປັນຄືໜອງປານີ້ ຈັກເຮັດແນວໃດ. ແຕ່ກາງເວັນກໍອອກບໍ່ໄດ້ເລີຍ. ອອກບໍ່ໄດ້ເລີຍນະ ຕິດຢູ່ນີ້ເລີຍນະ. ຕິດຢູ່ນີ້ເລີຍເນາະ. ເອີ ອອກເມືອກວ່າພຽງນີ້ລະ ແຖວສຸດ. ໂດຍ ຈົນນ້ຳ ບໍ່ອອກໄດ້ເລີຍ ຈຶ່ງສາມສີ່ຄອບຄົວເຮົາຢູ່ນີ້ແມ່ນບໍ່ອອກໄດ້ເລີຍນະ. ເພາະວ່າ ເພິ່ນເປັນແລ້ວລະມາກໍຕາຍເລີຍແຫຼະ. ຄົນອື່ນອອກເມືອເມັດ ໄປເຫັນຂອງເຮົາມັນບໍ່ເມືອໄດ້. ເພາະມັນຢູ່ໃນນີ້ບໍ່ມີໃຜເຫັນເລີຍນະ. ໂດຍ ເອີ ບໍ່ເຫັນກໍເຂົ້າມາບໍ່ໄດ້ ເຂົ້າຄົນຢູ່ນອກກໍເຂົ້າບໍ່ໄດ້ ຄົນໃນກໍອອກບໍ່ໄດ້. ໂອ້ ນ້ຳແຮງເນາະ. ເລີຍລູກຊາຍຢູ່ກໍແຂງ ເພິ່ນເຂົ້າມາຫາແມ່ກໍຫາບໍ່ໄດ້. ເຂົ້າມາຮອດຫັ້ນກໍ ຈະຫາກັບກໍກັບບໍ່ໄດ້ ວ່າ ນີ້ໄຫຼນ້ຳນະ ລູກກໍນະ. ໂອ້ ຕິດຢູ່ນີ້ເລີຍ ບໍ່ອອກໄດ້ເລີຍ. ໂດຍ ໂດຍ. ຈັ່ງວ່າທຸກຍາກສຸດ ຈັ່ງວ່າໃຜມາກໍເຂົ້າມາເບິ່ງແມ່ແດ່ ຢູ່ໃນເນາະ. ໂດຍ. ມາກໍມາເຊົາຢູ່ຈັ່ງຊີ້ ແຍກກັນຊະ. ໂອ້ຍ ແລ່ນເມືອເອົານ້ຳມາ ລາວບໍ່ໄດ້ແລ່ນແມ່ ແລ່ນເມືອບຶກໆ ໝົດແລ້ວ ເຫັນ ໂດຍ ຄືນມານ້ຳໄມ່ກິນກໍບໍ່ມີ. ຈົນມາຂໍນຳນາຍບ້ານຫາແພັກໜຶ່ງໄດ້ເດີ ບໍ່ມີນ້ຳກິນ. ຕອນນີ້ຍັງມີນ້ຳຢູ່ເດ? ກໍຍັງມາຫາແຕ່ກີ້. ອໍ ໂດຍ ໂດຍ. ມີ. ທີ່ຂ້ອຍມາເອົາສົ່ງໃຫ້ເພິ່ນຫັ້ນນະ ຖືວ່າເພິ່ນບອກວ່າ ໂອ້ ນ້ຳແຮງຫຼາຍ ແບບໄປບໍ່ໄດ້ເລີຍວ່າຊັ້ນ ເພາະວ່າຖືກຊ່ວງນ້ຳມານີ້ ແບບເພິ່ນເອົາຫຍັງບໍ່ທັນ ຖືວ່າໝົດທຸກຢ່າງແຫຼະ. ນີ້ຈະເປັນໂຕ່ງນັກຮຽນ. ໂດຍ. ມີເດັກນ້ອຍຜູ້ຊາຍບໍ່? ບໍ່ມີຫວາ? ແຕ່ວ່າຢູ່ເຮືອນເທິງ ເຮືອນເທິງມີແມ່ນບໍ່? ແມ່ນ ມີ. ໂອເຄ ມີແລ້ວລະ ອາດຊິກິນນຳ. ແລ້ວກໍໄດ້ກິນແລ້ວ. ເບິ່ງ ໂອ້ ຕົ້ມໝີ່ ໂອ້ ຫອມໆ. ຊ່ວງນີ້ໄດ້ກິນແຕ່ໝີ່ເນາະ. ແມ່ນ. ສູ້ໆ. ອີ່ພໍ່ອີ່ແມ່ໄປໃສ? ອີ່ພໍ່ອີ່ແມ່ໄປກິນເຂົ້າ ກິນເຂົ້າເຮືອນແມ່ເຖົ້າ. ອໍ ຖືວ່າເຮືອນນັ້ນນີ້ເດັກນ້ອຍແມ່ນບໍ່? ແມ່ນ. ໂອເຄ ດຽວອ້າຍເອົາເຄື່ອງໄປແຈກໃຫ້ເດັກນ້ອຍກ່ອນ ເພາະມັນ ສະບາຍດີພໍ່. ມີເດັກນ້ອຍຜູ້ຊາຍບໍ່? ມີຈັກຄົນ? ມີລູກຊາຍ ມີລູກຊາຍນ້ອຍຜູ້ໜຶ່ງ. ອໍ ຜູ້ໜຶ່ງຫວາ? ຜູ້ຍິງມັນມີຫຼາຍຄົນ. ຂຶ້ນໄປໄດ້ເນາະ. ໄດ້ ໄດ້ ໄດ້. ໂອ້ ພາກັນກິນຫຍັງນີ້? ໂອ້ ເຂົ້າສຸມກັນ. ສາມສີ່ເຮືອນ. ໂອ້ ໄດ້ກິນເຂົ້າສຸມກັນແນ່ເນາະ. ສະສົມກັນ. ແລ້ວລູກເອົາໂສ້ງນັກຮຽນມາແຈກໃຫ້ນະ. ອັນນີ້ຈະເປັນເຄື່ອງໃໝ່ເລີຍ. ມີຄົນໜຶ່ງເນາະ. ຜູ້ຍິງມັນມີຫຼາຍຄົນ. ອໍ ຜູ້ຍິງ ສ່ວນຫຼາຍເຄື່ອງຜູ້ຍິງແຈກໝົດແລ້ວນະ ເປັນແຕ່ເຄື່ອງຜູ້ຊາຍ. ອັນນີ້ຈະເປັນເຄື່ອງໂສ້ງນັກຮຽນເດີແມ່ເດີ. ໂດຍ ໂດຍ. ສູ້ໆເດີ. ອໍ ເຊີນແຊບ ເຊີນແຊບ. ຖືວ່າຢູ່ນີ້ນ້ຳແຮງເນາະ ມັນຢູ່ໃກ້ນ້ຳເນາະ. ແຮງວ່າຫຼາຍ ພາກັນຂຶ້ນມາຢູ່ເທິງນີ້ໝົດ ຕາມໄດ້. ປ້າ ເຮືອນລຸ່ມມັນຖ້ວມໝົດ ເຮືອນລຸ່ມນະ. ຮອດກາງຄັນໄດ. ໄປກໍໄປບໍ່ໄດ້ ຕິດຢູ່ນີ້ເລີຍ ໄປບໍ່ໄດ້ເລີຍ. ວ່າຕິດຢູ່ນີ້ໄປບໍ່ໄດ້ເນາະ. ມ້ຽນເຄື່ອງແລ້ວກໍຕິດຢູ່ນີ້ເລີຍ. ໂອ້ ເຈົ້າຈະມາເອົາ ເຈົ້າກໍມາບໍ່ໄດ້. ຄັນຍັງນ້ຳມາຫຼາຍ ຈົນກໍແມ່ນເຮືອນລົ້ມໄປກໍຕາຍນີ້. ແມ່ນ ແຕ່ແບບຍັງມີບຸນຢູ່ເນາະ ແບບມັນມາຕອນສວຍນະ. ມັນມາກາງຄືນນີ້ ບໍ່ຄິດພາບອອກເລີຍ. ນີ້ຄືຄ່ຳມາກໍຍັງຫຼາຍຢູ່ເລີຍ ແຮງເລີຍນະ. 1 ໂມງກາງເວັນມາແລ້ວກໍ 6 ໂມງ 7 ໂມງນີ້ແຮງຫຼາຍຢູ່ເລີຍ. ວ່າ ໂອ້ ແຕ່ວ່າໄປເຮືອນຫຼັງໜຶ່ງກີ້ນີ້ກໍແບບເຮືອນໄປໝົດເລີຍນະ ຢູ່ຫັ້ນນະ. ທັງເຮືອນທັງດິນ. ນັ້ນແຫຼະ ໃຕ້ຕົ້ນ ຄົນກໍບໍ່ເຫຼືອເນາະ. ແມ່ນໆ. ອັນນັ້ນມັນທັງນ້ຳທັງເຮືອນ ເຂົາກໍເລີຍລົດຍ້າຍຄັນໜຶ່ງ ລົດຈັກຄັນໜຶ່ງ ແລ້ວກໍເຮືອນມັນບໍ່ໄດ້ຫຍັງເລີຍ. ໂດຍ ໄປນຳນ້ຳເລີຍ ທັງດິນພ້ອມ. ໂດຍ ກໍບໍ່ມີເລີຍ. ກິນເຂົ້າແຊບໆ ໄປ. ສະບາຍດີ ມີຄົນຢູ່ເຮືອນບໍ່? ສະບາຍດີ ມີຄົນຢູ່ເຮືອນບໍ່? ໂອ້ ສະແດງວ່າບໍ່ມີຄົນຢູ່ເຮືອນ. ຕາມທີ່ສອບຖາມວ່າເຮືອນຫຼັງນີ້ຈະມີເດັກນ້ອຍເນາະ ເດັກນ້ອຍຜູ້ຊາຍເນາະ. ດຽວເຮົາຈະຝາກເຄື່ອງໄວ້ນີ້ໃຫ້ເພິ່ນເລີຍ. ຈະຝາກເຄື່ອງໄວ້ໃຫ້ເພິ່ນ ກໍມີຜ້າປິດປາກ ແລ້ວກໍນ້ຳເກືອເອົາໄວ້ລ້າງບາດເນາະ ເພື່ອມີການບາດເຈັບຫຍັງກໍໃຫ້ເພິ່ນລ້າງເນາະ. ດຽວຝາກເຄື່ອງໄວ້ໃຫ້ເພິ່ນຢູ່ນີ້ເລີຍ ຄົນບໍ່ຢູ່ເນາະ ກໍເລີຍຈຳເປັນຝາກແບບນີ້ເນາະ. ສະພາບເນາະ ກໍຄືທີ່ຕາມທີ່ເຫັນເລີຍ ຕາມທີ່ຄລິບທີ່ຂ້ອຍຖ່າຍໄປເລີຍເນາະ. ຖືວ່າຕາມທີ່ເບິ່ງປະເມີນດ້ວຍສາຍຕາ ຖືວ່າເສຍຫາຍໜັກຫຼາຍເລີຍ. ຈັ່ງໃດກໍຂໍສົ່ງກຳລັງໃຈໃຫ້ຊາວຫຼວງນ້ຳທາສູ້ໆໄປນຳກັນເນາະ.